ເປັນນັກສຶກສາການແພດປີທີ 1. ມື້ນີ້ເນາະ ຈະມາສາທິດການພັນບາດແຜ. ກ່ອນອື່ນໝົດ ເຮົາຕ້ອງໄປສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບຊື່ນາງ ໄພແກ້ວ ແກ້ວປະເສີດ ອາຍຸ 21 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍແມ່ນຖືກນ້ຳຮ້ອນລວກຢູ່ບໍລິເວນມື. ຫຼັງຈາກເຮົາສຶກສາຂໍ້ມູນຂອງຄົນເຈັບແລ້ວ ຕໍ່ໄປເຮົາຈະໄປກຽມອຸປະກອນ. ກ່ອນທີ່ເຮົາຈະໄປກຽມອຸປະກອນ ເຮົາຈະມາລ້າງມືກ່ອນ. ລ້າງມືຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຈະຖືອຸປະກອນໄປຫາຄົນເຈັບເລີຍ. ສະບາຍດີ ເອື້ອຍຊື່ເອື້ອຍໄພແກ້ວບໍ່ເດ້? ອາຍຸ 21 ປີແມ່ນບໍ່? ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກເນາະ. ໂດຍ ສ່ວນນ້ອງຊື່ ເພັດສະໄໝ ວົງສຸຄຳເດີ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາພັນບາດແຜໃຫ້ເອື້ອຍ. ຂໍອະນຸຍາດຂໍເບິ່ງບາດແຜແດ່ເດີ. ຕໍ່ໄປເຮົາຈະມາພັນບາດແຜເລີຍ. ຈຸດປະສົງໃນການພັນບາດແຜເນາະ ໜຶ່ງ ພັນເພື່ອຫຼຸດຜ່ອນຄວາມເຈັບປວດ. ສອງແມ່ນ ພັນເພື່ອໃຫ້ບາດແຜສະອາດ. ສາມແມ່ນ ເພື່ອປ້ອງກັນອາການສູນທີ່ຈະເກີດຂຶ້ນມາຕາມຫຼັງ. ສີ່ແມ່ນ ຫ້າມເລືອດຢູ່ໃນບໍລິເວນປາກບາດ. ແໜ້ນເກີນໄປບໍ່? ພໍດີເນາະ. ຫຼັງຈາກເຮົາພັນແລ້ວ ເຮົາຈະເອົາກິບໜີບເນາະ, ແຕ່ເຮົາບໍ່ມີກິບ ເຮົາຈະເອົາສະກອດ. ຫຼັງຈາກສະກອດຕິດແລ້ວ ເອື້ອຍລອງຕິ່ງມືໃຫ້ເບິ່ງແດ່. ໂອເຄ ຕິ່ງມືໄດ້ແລ້ວ ເຮົາຕ້ອງເບິ່ງມືນຳວ່າມັນມີສີກຳບໍ່, ມັນກຳບໍ່, ມັນຂາດອົກຊີບໍ່. ແຕ່ບໍ່ເປັນຫຍັງຕິ ບໍ່ເຈັບແມ່ນບໍ່? ໂດຍ ອັນນັ້ນມີແຕ່ວ່າໃຫ້ເອື້ອຍຫ້າມໃຫ້ມືຖືກນ້ຳເດີ ແລ້ວກະຫ້າມໃຊ້ມືນີ້ຍົກເຄື່ອງໜັກ. ໂດຍມີແຕ່ວ່າກິນຢາຕາມທີ່ໝໍສັ່ງ ແລະ ກິນອາຫານໃຫ້ຄົບຫ້າໝູ່ເດີ. ໂດຍສຳລັບຄລິບການພັນບາດແຜຂອງເຮົາ ຕໍ່ໄປເຮົາກໍຈະມາມ້ຽນອຸປະກອນ ແລ້ວກໍລ້າງມື. ລ້າງມືຫ້າຂັ້ນຕອນ. ແລ້ວເຮົາກໍຈະມາຖອດແມສເນາະ ແລ້ວເຮົາກໍຈະມາຂຽນປະຫວັດ ແລ້ວເຮົາຈະມາບັນທຶກປະຫວັດຂໍ້ມູນຂອງຄົນເຈັບໄປ. ສຳລັບການພັນບາດແຜຂອງເຮົາກໍຈົບພຽງສ່ຳນີ້.